ຕອນນີ້ກຳລັງຊິເຄື່ອນສົບທຸກຄົນເລີຍເນາະ ເພິ່ນກຳລັງຊິເຄື່ອນສົບສາມະເນນອອກຈາກອັນຫໍແລ້ວເນາະ ພຸ້ນນະ ກະກຽມອອກແລ້ວພີ່ນ້ອງເນາະ ອອກທຳພິທີຕໍ່ເນາະ. ຮອດໂມງເວລາແລ້ວເພິ່ນວ່າ ຕອນນີ້ກະກຽມຫຼາຍຄູ່ຫຼາຍຄົນພີ່ນ້ອງເນາະ ຫົວບ້ານຫາງບ້ານ ທາງນ້ອງໂບກັບນ້ອງແກ້ວເພິ່ນກໍຢືນລໍ. ກຳລັງເຄື່ອນສົບອອກມາພຸ້ນທຸກຄົນເນາະ ອ້າວ ກຳລັງເຄື່ອນສົບອອກມາ ມາແລ້ວ. ມາຍັງເຜືອກມັນ ກຳລັງຊິເຄື່ອນສົບອອກທຸກຄົນເລີຍເນາະ. ໂອ້ ບໍ່ແມ່ນນ້ອຍແລ້ວ ຄົນຢູ່ທາງນອກພີ້ກະງ່າຍ. ອັນນີ້ກໍໂຮງທານອັນໜຶ່ງເນາະ ໂຮງທານນ້ຳຫວານ. ເອົາເນາະ ຕອນນີ້ກຳລັງແລ້ວພີ່ນ້ອງເອີຍເນາະ ໂອ້ ກຳລັງເຄື່ອນສົບເດີເນາະ. ມາແລ້ວ ມາແລ້ວ. ໂອ້ຍ ນ້ອງມາຖ່າຍວິດີໂອ. ເຄື່ອນສົບແລ້ວທຸກຄົນເນາະ ເອົາແລ້ວ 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 ໄປເຊີນທຸກທີ່ເດີ. ນ້ອງໂບກໍຈັກໄປທາງໃດບໍ່ເຫັນນີ້ ຄືວ່າແລ້ວມັນກໍຍາກເນາະ. ຄົນຫຼາຍໄດ໋ທຸກຄົນເນາະ ມາສົ່ງສະການເພິ່ນນີ້. ໂອ້ຍ ເບິ່ງແດ່ ໄປຈັບເຊືອກກ່ອນ ຈັບເຊືອກເພິ່ນຂຶ້ນສະຫວັນ. ຄົນສົ່ງສະການຫຼາຍເດີ ຄົນຫຼາຍເນາະ ຍ່າງໄປບໍ່ໄດ້ ຄ່ອຍຍ່າງໄປທີລະກ້າວ ຈັບຕໍ່ກັນໄປເນາະ. ໄປສົ່ງເພິ່ນ ໄປສົ່ງເພິ່ນຄັ້ງສຸດທ້າຍເນາະ. ລະວັງເດີ ລະວັງເດີ. ສຸດເລີຍເນາະ ຈົນວ່າຮອດ ຈົນວ່າ ຊິຮອດແກ້ວເຫຼົ້າໄປໄກລາວກໍໄດ້ ຈົນວ່າຊິຮອດກ່ອນ ແຕ່ວ່າຄົນກໍຍັງຢູ່ວັດເນາະ ຍັງແໜ້ນຢູ່ທຸກຄົນເລີຍ. ຂະຫຍາຍທາງກໍເດີນບໍ່ໄດ້ ຄົນຫຼາຍ. ເປັນບຸນຂອງເຮົາແດ່ເນາະ. ຂໍຮຽນເຊີນເດີເນາະ ສາທຸນຳກັນ ຜູ້ໃດບໍ່ໄດ້ມາ ບ່ອນເພິ່ນຊິປົງກັບທຸກຄົນ ຕົວໜ້າເນາະ. ມັນກະຫຼາຍບ້ານກະບໍ່ຄືກັນພີ່ນ້ອງເນາະ. ທາງບ້ານຂ້ອຍນີ້ ເຮັດແບບຊີ້ນີ້ ເພິ່ນຊິແບບວ່າເຜົາ ແບບວ່າບໍ່ແມ່ນ ຂົ້ວໝາກເຂົ້າຕອກເນາະ. ອັນນີ້ທາງບ້ານເພິ່ນຫວ່ານເຂົ້າສານພີ່ນ້ອງ. ໂອ້ ຄົນຫຼາຍດີເນາະ. ເປັນຈັ່ງຊີ້ເດີພີ່ນ້ອງເຮົາ ພິຈາລະນາສັງຂານໄປນຳເນາະ. ອະທິກະຕາ ລາທິກະຕາເນາະ. ອັນນີ້ເປັນທີ່ສຸກໃສຂອງຄົນເຮົາ ບັນດາຍາດຕິພີ່ນ້ອງເນາະ. ໂອ້ ຄົນໂຍນອີກພີ່ນ້ອງເອີຍເນາະ. ໂອ້ ຍ່າງລູກຫຼ້າ ຍ່າງໄດ້. ຊີວິດນີ້ມັນບໍ່ດຳລົງຄົງຖາວອນ ຄວາມມ່ວຍມອງມັນບໍ່ນັ່ງ. ໂອ້ຍເນາະ ເຈ້ໃຫຍ່ເພິ່ນ. ເຈ້ໃຫຍ່ເພິ່ນຫວ່ານເງິນເນາະ. ກຳລັງຈະເຖິງສູ່ຝັນເນາະ ສູ່ຝັນຊົ່ວຄາວ ທີ່ແຂກວັດ ວັດສະໂນເຮົາ ໃຫ້ແຂກຜູ້ມີກຽດເນາະ ແລະກະພະສົງ ເນາະ. ບ່ອນເພິ່ນຊິອັນນັ້ນເນາະ ເພິ່ນຊິເຜົາ ແລະ ອັດຕະກິລະມະຖາ ມີຈະຕຸປັດໄຈ ຢາກຫວ່ານກໍຫວ່ານເດີ. ເພິ່ນກໍເປັນສາມະເນນຜູ້ທີ່ວ່າໃຫຍ່ກວ່າ ໄດ້ຫຼາຍພັນສາເນາະ ໄດ້ 20 ປາຍ 20 ປາຍເດ້ພີ່ນ້ອງເນາະ 20 ປາຍພັນສາແລ້ວເພິ່ນບວດນີ້ເນາະ. ຄວາມພະຍາຍາມໃນທາງທີ່ຊອບ ການຕັ້ງສະຕິ ກໍເລີຍຖືວ່າເປັນສາມະເນນທີ່ວ່າມີຊື່ມີສຽງຜູ້ໜຶ່ງເນາະ ເພາະວ່າເພິ່ນເຄີຍໄປບວດຢູ່ທາງຝັ່ງໄທ. ເຮົາກໍຫຼາຍແດ່ເນາະ. ມາກກໍນ້ອຍ ຄວາມທຸກທີ່ກ່າວນີ້ມີອະໄລບ້າງ? ທຸກຄົນເນາະພີ່ນ້ອງເອີຍ ຄວາມໂສກເປັນຄວາມທຸກ ຄວາມແກ່ ຄວາມເຈັບ ຄວາມ ຕາຍ ພີ່ນ້ອງທາງຝັ່ງໄທກໍມາເນາະ ມາສົ່ງສະການຄັ້ງສຸດທ້າຍ. ຄວາມທຸກກາຍ ຄວາມທຸກໃຈ ຄວາມທຸກແຂນໃຈ ການພັດພາກຈາກບຸກຄົນ ເປັນເຫດເກີດແຫ່ງທຸກ. ຕັນຫາຄືຄວາມທະຍານຢາກດີ້ນຮົນ ຊຶ່ງມີລັກສະນະເປັນສາມຄື ດີ້ນຮົນຢາກໄດ້ອາລົມ ໃຄແນ່ແຕ່ມີຮົ່ມ ຮຽກຕາມຕັນຫາຢ່າງໜຶ່ງ ໃຜກໍຕຽມໄປ ເອົາໃບວາງ ໃບຄູນ ໄມ້ຄູນ ໄມ້ຍໍເນາະ ໃບວາງ ໃບຄູນ ໄມ້ຍໍ ພີ່ນ້ອງເອີຍເນາະ ໄປ. ໂຕ ໂອ້ ໄປໜິບອັນນີ້ກ່ອນ ເດີ ໄປແດ່ເດີ ໜິບໄມ້ກ່ອນ. ເພິ່ນວ່າສັງຂານໃນໂລກນີ້ບໍ່ມີທ່ຽງ. ຄົນຫຼາຍເກີນ ນີ້ແມ່ ຂໍອະນຸຍາດເດີພີ່ນ້ອງເດີ ເລີ່ມເປີດຮີດແລ້ວເນາະ ປຶກສາກັນຫຼາຍໆທ່ານຫຼາຍໆຄົນກ່ອນເດີ ກ່ອນຊິເປີດເດີ ເພາະວ່າມັນຫຼາຍມື້ຫຼາຍຄືນເນາະ. ມັນແບບບໍ່ຄ່ອຍມີ ໃຫ້ເປີດ ຈະຄ່ອຍເປີດເດີ ແບບນີ້ນະ ເຫັນເລກໃດ ເລກຫຍັງ ເອົາສີ່ບໍ່ ໂຕສົດນະ ມີແຕ່ເອົາ ເຫັນໄດ້ເງິນແຕ່ 20,000 ນະ ເລກໃນກະເປົາ ເອົາໂລດ ແມ່ນ ໄປແລ້ວເນາະ ໃບ 20,000 ເຫັນແມ່ນກະເພື່ອປິ່ນນັ້ນ ຈັບມາໃນເງິນລາວ ອັນໃບ 20,000 ແລ້ວ ລາວໄປເບິ່ງເລກກັນຍັງເປັນເລກແມ່ນກະເພື່ອຢູ່ 99 ໂອ້ ຈັດໄປຊະພີ່ນ້ອງ FC ຜູ້ຄົນເບິ່ງ ບໍ່ທັນແລ້ວບັດນີ້ ເລກໄທໃດ ບໍ່ທັນໄທກໍເອົາລາວ ລາວບໍ່ແລງເນາະ ແມ່ນ ມາລຸ້ນກັນ ບໍ່ທັນໄທກໍເອົາລາວເດີ ເອົາທາງໃດ ແມ່ຄົນກໍນັ່ງລໍຢູ່ເນາະ ພໍສົມຄວນ ຄົນກໍ ແມ່ນ ຫຼາຍມື້ ຫຼາຍ ສົມຄວນ ຂໍອະນຸຍາດເດີ ເດີ ປຶກສາກັບພະອາຈານໃຫຍ່ເພິ່ນເດີ ພ້ອມກັນເປີດເນາະ ພຸ້ນແຫຼະເນາະ ຖ້າເພິ່ນນັ້ນແລ້ວຈະໄດ້ ຈະເຮົາຈະໄປວາງເນາະ ໃຫ້ຢູ່ຄົບເດີ ເຮົາແດດແທ້ ຍາດພີ່ນ້ອງເຮົາເນາະ ຫາກໃຄແຕ່ມັນບໍ່ແດດແຮງມື້ນີ້ ເອົາລ້າງແຕ່ທາງນອກນີ້ກະສາທຸນຳເນາະ.